ແມ່ຍິງຖືພາ ແລະ ແມ່ຍິງທີ່ກຳລັງລ້ຽງລູກນ້ອຍຢູ່ 10 ບ້ານຂອງເມືອງສະໜາມໄຊ ແຂວງອັດຕະປື ໄດ້ຮັບເງິນທຶນຊ່ວຍເຫຼືອເພື່ອປູກພືດຜັກສວນຄົວ ແລະ ລ້ຽງສັດນ້ອຍ ລວມມູນຄ່າ 1 ຕື້ 275 ລ້ານກີບ. ແມ່ຍິງຖືພາ ແລະ ແມ່ຍິງທີ່ກຳລັງລ້ຽງລູກນ້ອຍຢູ່ 10 ບ້ານຂອງເມືອງສະໜາມໄຊ ແຂວງອັດຕະປື ໄດ້ຮັບເງິນທຶນຊ່ວຍເຫຼືອເພື່ອປູກພືດຜັກສວນຄົວ ແລະ ລ້ຽງສັດນ້ອຍ ລວມມູນຄ່າ 1 ຕື້ 275 ລ້ານກີບ ພາຍໃຕ້ໂຄງການກະສິກຳເພື່ອໂພຊະນາການ ໄລຍະທີ 2 ສຳລັບແມ່ຍິງຖືພາ ແລະ ກຳລັງລ້ຽງລູກນ້ອຍໃນ 10 ບ້ານເປົ້າໝາຍ ທີ່ໄດ້ຮັບເງິນທຶນຊ່ວຍເຫຼືອດັ່ງກ່າວ ປະກອບມີ ບ້ານໜອງມ່ວງ 39 ຄົນ, ບ້ານມັດກາ 42 ຄົນ, ບ້ານພອນມະນີ 47 ຄົນ, ບ້ານແບ່ງວິໄລ 58 ຄົນ, ບ້ານກະແຊະ 50 ຄົນ, ບ້ານຈັນຕໍ 45 ຄົນ, ບ້ານດອນ 58 ຄົນ, ບ້ານປາກບໍ່ 77 ຄົນ, ບ້ານໜອງແຂ້ 31 ຄົນ ແລະ ບ້ານໂພນສະອາດ 63 ຄົນ, ເຊິ່ງຈະໄດ້ຮັບເງິນຈຳນວນ 2 ລ້ານ 5 ແສນກີບຕໍ່ຄົນ. ພິທີມອບຮັບເງິນຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 3 ທັນວາ 2025 ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສະໜາມໄຊ, ໂດຍການເປັນປະທານຂອງທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ, ເຂົ້າຮ່ວມມີທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີອຳນາດການປົກຄອງບ້ານ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຕາງໜ້າໂຄງການກະສິກຳເພື່ອໂພຊະນາການ ໄລຍະທີ 2 ມີຄຳເຫັນວ່າ ການມອບເງິນທຶນຊ່ວຍເຫຼືອໃຫ້ແມ່ຍິງຖືພາ ແລະ ແມ່ຍິງທີ່ກຳລັງລ້ຽງລູກນ້ອຍໃນ 10 ບ້ານຂອງເມືອງສະໜາມໄຊເທື່ອນີ້ ເປັນອີກໜຶ່ງນະໂຍບາຍທີ່ພັກລັດມີຕໍ່ປະຊາຊົນ ເພື່ອສົ່ງເສີມການປູກການລ້ຽງໃຫ້ປະຊາຊົນໄດ້ມີອາຫານກິນທີ່ມີໂພຊະນາການ, ໂດຍສະເພາະແມ່ນແມ່ມານ, ແມ່ລູກອ່ອນ ແລະ ແມ່ຍິງທີ່ກຳລັງໃຫ້ນົມລູກ, ເຊິ່ງເປົ້າໝາຍເງິນຈຳນວນດັ່ງກ່າວ ແມ່ນໃຫ້ນຳໃຊ້ເຂົ້າໃນການປູກຝັງ ແລະ ລ້ຽງສັດນ້ອຍ ເພື່ອນຳໄປບໍລິໂພກພາຍໃນຄອບຄົວ, ເຮັດໃຫ້ຄອບຄົວມີສຸຂະພາບທີ່ດີ ແລະ ກ້າວໄປສູ່ການປູກ, ການລ້ຽງໃຫ້ໄດ້ຫຼາຍກາຍເປັນສິນຄ້າ ເພື່ອສ້າງເສດຖະກິດຄອບຄົວໃຫ້ມີລາຍຮັບ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດດັ່ງກ່າວ, ທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ ໄດ້ສະແດງຄວາມຂອບໃຈທີ່ໂຄງການໄດ້ຊ່ວຍເຫຼືອ ແລະ ມີສ່ວນຮ່ວມໃນການຊຸກຍູ້ສົ່ງເສີມໃຫ້ທຶນການຊ່ວຍເຫຼືອພໍ່ແມ່ປະຊາຊົນ ດ້ວຍການປູກພືດຜັກສວນຄົວ, ລ້ຽງສັດນ້ອຍ, ພ້ອມທັງໄດ້ຝຶກອົບຮົມເຕັກນິກການປູກການລ້ຽງໃຫ້ໃນນາມຕາງໜ້າການນຳຂອງເມືອງ, ຂໍໃຫ້ຄຳໝັ້ນສັນຍາວ່າຈະນຳເອົາຈຳນວນດັ່ງກ່າວໄປມອບຕໍ່ໃຫ້ປະຊາຊົນໄດ້ຄົບຕາມຈຳນວນເປົ້າໝາຍທີ່ວາງໄວ້.